ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສິນທະລີ ຈັນທະນາ ຂໍລາຍງານສະພາບອາກາດຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ ປະຈຳວັນທີ 1 ກັນຍາ 2018. ແຈ້ງເຕືອນໄພນ້ຳຖ້ວມ. ເນື່ອງຈາກວ່າຄວາມກົດດັນອາກາດຕ່ຳທີ່ມີກຳລັງແຮງປານກາງ ຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບມໍລະສຸມຕາເວັນຕົກສຽງໃຕ້ມີກຳລັງອ່ອນພັດປົກຄຸມ, ຊຶ່ງລັກສະນະເຊັ່ນນີ້ຍັງຈະເຮັດໃຫ້ມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນໃນແຕ່ລະພາກ, ຊຶ່ງຍັງຈະເຮັດໃຫ້ລະດັບນ້ຳງື່ມເຂດເວີນຄຳຍັງຢູ່ໃນເຂດອັນຕະລາຍ. ສະເພາະລະດັບນ້ຳຂອງຢູ່ເຂດນະຄອນຫຼວງພະບາງ ແລະ ນະຄອນຫຼວງວຽງຈັນ ແມ່ນຈະໃກ້ເຂດລະວັງໄພແລ້ວ. ສ່ວນປາກຊັນ, ທ່າແຂກ, ນະຄອນໄກສອນພົມວິຫານ, ນະຄອນປາກເຊ ແລະ ແມ່ນ້ຳສາຂາເຂດເຊບັ້ງໄຟ, ມະຫາໄຊ ຍັງຢູ່ໃນເຂດອັນຕະລາຍ ແລະ ຍັງຈະສືບຕໍ່ສູງຂຶ້ນຕື່ມອີກ. ດັ່ງນັ້ນຈຶ່ງແຈ້ງເຕືອນເຖິງພໍ່ແມ່ປະຊາຊົນບັນດາເຜົ່າ, ອຳນາດການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນທີ່ອາໄສຢູ່ເຂດແຂວງພາກເໜືອ ໃຫ້ມີສະຕິຕໍ່ສະພາບດິນເຈື່ອນ ແລະ ນ້ຳຖ້ວມຊຸ. ສ່ວນຜູ້ທີ່ຢູ່ລຽບຕາມແມ່ນ້ຳຂອງ ແລະ ແມ່ນ້ຳສາຂາ ເຂດກ້ອງເຂື່ອນນ້ຳງື່ມ ເມືອງບໍລິຄັນ, ປາກຊັນ ແລະ ລ່ອງເຊບັ້ງໄຟ ເມືອງມະຫາໄຊ, ທ່າແຂກ, ນະຄອນໄກສອນພົມວິຫານ ແລະ ນະຄອນປາກເຊ ຈົ່ງຕິດຕາມສະພາບລະດັບນ້ຳຢ່າງໃກ້ຊິດ ແລະ ເກັບມ້ຽນເຄື່ອນຍ້າຍວັດຖຸສິ່ງຂອງ ພ້ອມສັດລ້ຽງໄປໄວ້ບ່ອນທີ່ສູງ ແລະ ປອດໄພ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກພາບດາວທຽມ. ບໍລິເວນຄວາມກົດດັນອາກາດຕ່ຳປົກຄຸມຢູ່ທົ່ວທຸກພາກຂອງປະເທດລາວເຮົາດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມດ້ວຍກຳລັງອ່ອນ, ຊຶ່ງລັກສະນະເຊັ່ນນີ້ຈະເຮັດໃຫ້ຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ ແລະ ມີລົມພັດແຮງເປັນບາງໂອກາດໃນແຕ່ລະພາກ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ມີຝົນຕົກໃນລະດັບຄ່ອຍ ແລະ ຕົກປານກາງຢູ່ບາງທ້ອງຖິ່ນແຂວງພາກເໜືອຫາພາກກາງ ເຊັ່ນ ຜົ້ງສາລີ 37.6 ມິນລີແມັດ, ບໍ່ແກ້ວ 33.7 ມິນລີແມັດ ແລະ ປາກຊັນ 41.1 ມິນລີແມັດ. ສະພາບລະດັບນ້ຳຂອງໃນວັນທີ 1 ກັນຍາ 2018, ຫ້ວຍຊາຍ 6.05, ປາກແບງ 17.52, ນະຄອນຫຼວງພະບາງ 17.26, ນະຄອນຫຼວງວຽງຈັນ 10.55, ປາກຊັນ 14.06, ທ່າແຂກ 13.81, ນະຄອນໄກສອນພົມວິຫານ 11.83 ແລະ ນະຄອນປາກເຊ 12.26 ຊັງຕີແມັດ. ພວກເຮົາມາຕິດຕາມສະພາບອາກາດໃນແຕ່ລະພາກ ແຕ່ເວລາ 19 ໂມງຂອງມື້ນີ້ເຖິງເວລາ 19 ໂມງຂອງມື້ອື່ນ. ໂດຍເລີ່ມຈາກພາກເໜືອດ້ານຕາເວັນອອກ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 18 ຫາ 26 ອົງສາ. ພາກເໜືອດ້ານຕາເວັນຕົກ ຍັງຈະມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ, ອຸນຫະພູມໃນລະຫວ່າງ 22 ຫາ 31 ອົງສາ. ທີ່ນະຄອນຫຼວງວຽງຈັນ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 25 ຫາ 32 ອົງສາ. ພາກກາງ ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນແຂວງບໍລິຄຳໄຊ ແລະ ຄຳມ່ວນ, ອຸນຫະພູມໃນລະຫວ່າງ 22 ຫາ 31 ອົງສາ. ສະເພາະແຂວງໄຊສົມບູນ ຈະມີຝົນຕົກໃນລະດັບຄ່ອຍຢູ່ຕື່ມອີກ, ອຸນຫະພູມໃນລະຫວ່າງ 19 ຫາ 23 ອົງສາ. ພາກໃຕ້ ອາກາດຮ້ອນ, ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນແຂວງຈຳປາສັກ, ອຸນຫະພູມໃນລະຫວ່າງ 22 ຫາ 33 ອົງສາ. ສຳລັບເຂດພູພຽງບໍລະເວນ ຍັງຈະມີຝົນຕົກໃນລະດັບຄ່ອຍຢູ່ຕື່ມອີກ, ອຸນຫະພູມໃນລະຫວ່າງ 13 ຫາ 23 ອົງສາ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ, ນະຄອນຫຼວງພະບາງ 17.59, ນະຄອນຫຼວງວຽງຈັນ 10 ແມັດ 98, ປາກຊັນ 14 ແມັດ 40, ທ່າແຂກ 13 ແມັດ 84, ນະຄອນໄກສອນພົມວິຫານ 11 ແມັດ 82 ແລະ ນະຄອນປາກເຊ 12 ແມັດ 30 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພຈາກກົມອຸຕຸນິຍົມ ແລະ ອຸທົກກະສາດ ຜ່ານທາງເຟສບຸກ ຫຼື ຢູທູບທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.